ຄຳຫຼ້າເພິ່ນກຳລັງອອກໄປຂ້າງນອກເມື່ອກີ້ນີ້ເນາະ ເພິ່ນໄປຊື້ໄຂ່ພີ່ນ້ອງເອີຍເນາະ ເພິ່ນໄປຊື້ໄຂ່ ບລັອກເພິ່ນກໍມາສົ່ງແລ້ວເນາະ ອັນນີ້ກໍຈະເປັນງົບທາງອັນພີ່ຫຼັກເດີພີ່ນ້ອງເດີເນາະ ພີ່ຫຼັກເພິ່ນເອົາງົບ 3,000 ບາດ ທີ່ວ່າເພິ່ນສົມທົບມາຊື້ບລັອກ 100 ກ້ອນ ແລ້ວກໍປູນສາມສອບ ແລ້ວກໍໄມ້ 12 ແຜ່ນເນາະ ທີ່ວ່າເຮົາໄດ້ຊື້ມາສົມທົບໃຫ້ກັບທາງຄຳຫຼ້າ. ໄດ້ຫຍັງມານີ້? ໄດ້ໄຂ່ ໄດ້ໄຂ່ ຊື້ກັບນ້ຳສະປາຍ. ສະບາຍດີ ສະບາຍດີ ສະບາຍດີພີ່ນ້ອງ. ຄຳຫຼ້າມາຮອດປຸບກໍຊິເມືອໄດ້ແຫຼະ. ເຈົ້າເບິ່ງຝົນເດ້ ຄືຮູ້ແຫຼະ. ລົດໃຫຍ່ຢູ່ເນາະ ລົດໃຫຍ່ຢູ່. ເອີ ລົດໃຫຍ່ກັບລູກຊາຍເດ້ຈ້ະ. ເອີ ຊິມາຮັບລູກຊາຍ. ມາຖ່າຍກິນເຂົ້ານຳກັນກ່ອນບໍ່? ຖ່າຍກິນເຂົ້າ. ໂອ້ ມັນກໍຢາກຢູ່ແລ້ວ ມັນໜ້າຄືຊິຢູ່ບໍ່ໄດ້ແລ້ວບັດນີ້. ໂອ້ ບໍ່ທັນ 18 ນາທີແລ້ວນີ້ ເພື່ອຊິອອກຈາກວິດບ້ານນີ້ກໍພໍແຮງແລ້ວນີ້. ເອົາ ພີ່ນ້ອງເອີຍເນາະ ຄຶ້ມຟ້າຄຶ້ມຝົນມາແລ້ວ. ໂທ້ ພີ່ນ້ອງເອີຍ ມາຮອດປຶບກໍຈະໄດ້ເມືອປັບ ພີ່ນ້ອງເອີຍເນາະ. ຕອນມາຄືຈັ່ງວ່າແດດຢູ່ເນາະ ບາດມາຮອດບ້ານຄຳຫຼ້າແລ້ວ ລົດຜູ້ແນມໄປທາງໃດກໍມືດມາແຫຼະ ພີ່ນ້ອງເອີຍເນາະ. ໂອ້ໂທ້ ຄັກແນ່ອະດີບາດນີ້ ຝົນຕົກພີ່ນ້ອງເອີຍ ຝົນກຳລັງຊິຕົກເນາະ ແລ້ວກໍພໍດີວ່າຈະໄດ້ເມືອຮັບລູກຊາຍເນາະ ຮັບລູກຊາຍເຂົ້າໂຮງຮຽນພີ່ນ້ອງເອີຍ ເພາະວ່າຄັນບໍ່ຮັບເພິ່ນກໍຈະເມືອຍາກແດ່ຫັ້ນນະ. ຝົນຕົກຝົນດິນ ຖະໜົນຫົນທາງກໍເປື້ອນພີ່ນ້ອງເອີຍ. ຕອນແລກກໍຄິດວ່າມັນຊິບໍ່ຕົກ ຝົນກໍໄດ້ ຄິດວ່າຝົນຈະບໍ່ຕົກພີ່ນ້ອງເອີຍເນາະ ມາຮອດບັດມືດຝົນມາເລີຍເນາະ. ເນາະ ພີ່ນ້ອງເອີຍ ກາບທັກທາຍເນາະ ກາບທັກທາຍສະບາຍດີເດີເນາະ ສະບາຍດີເບິດສູ່ຜູ້ສູ່ຄົນ. ພົບພໍ້ກັບຊ່ອງບໍ່ແສນຄືເກົ່າ ພໍດີພໍ້ກັບຄຳຫຼ້າເພິ່ນກຳລັງອອກໄປຂ້າງນອກເມື່ອກີ້ນີ້ເນາະ ເພິ່ນໄປຊື້ໄຂ່ພີ່ນ້ອງເອີຍເນາະ ເພິ່ນໄປຊື້ໄຂ່ ບລັອກເພິ່ນກໍມາສົ່ງແລ້ວເນາະ ອັນນີ້ກໍຈະເປັນງົບທາງອັນພີ່ຫຼັກເດີພີ່ນ້ອງເດີເນາະ ພີ່ຫຼັກເພິ່ນເອົາງົບ 3,000 ບາດ ທີ່ວ່າເພິ່ນສົມທົບມາຊື້ບລັອກ 100 ກ້ອນ ແລ້ວກໍປູນສາມສອບ ແລ້ວກໍໄມ້ 12 ແຜ່ນເນາະ ທີ່ວ່າເຮົາໄດ້ຊື້ມາສົມທົບໃຫ້ກັບທາງຄຳຫຼ້າ ກະໃນງົບ 3,000 ບາດ ພີ່ນ້ອງເອີຍເນາະ. ຈັ່ງໃດກະຂອບບຸນຂອບຄຸນທາງພີ່ຫຼັກຫຼາຍໆເດີເນາະ ງົບໃນສ່ວນນີ້ກໍຖືວ່າພໍດີເລີຍພີ່ນ້ອງເອີຍເນາະ ພໍດີຄົບເລີຍບາດນີ້ເນາະ ໝົດແລ້ວບາດນີ້ພີ່ນ້ອງເອີຍ. ຖ້າວ່າເຮົາມີງົບເຂົ້າມາໃໝ່ກໍຈັ່ງຊິແຈ້ງເພີ່ມເຕີມວ່າເຮົາຈະຊື້ຫຍັງເຂົ້າມາບາດນີ້ເນາະ. ແຕ່ວ່າງົບໃນສ່ວນນີ້ເບິດແລ້ວບາດນີ້ພີ່ນ້ອງເອີຍ ນຳບໍ່ແສນ ຖືວ່າບໍ່ມີຫຍັງແລ້ວບາດນີ້ເນາະ. ຖ້າວ່າມີຫຍັງເພີ່ມເຕີມກໍ ຖ້າວ່າທ່ານໃດທີ່ວ່າຢາກເພີ່ມເຕີມເລື່ອງຫຍັງກໍຕິດຕໍ່ມາຫາບໍ່ແສນໄດ້ພີ່ນ້ອງເອີຍເນາະ ວ່າຈະໃຫ້ຊື້ຫຍັງ ເພາະມັນກໍຍັງຂາດຫຼາຍຢ່າງຫຼາຍແນວຢູ່ພີ່ນ້ອງເອີຍເນາະ. ນີ້ແຫຼະ ບລັອກ 200 ແລ້ວກະໄມ້ກຸມພາ 12 ແຜ່ນ ປູນສາມສອບພີ່ນ້ອງເອີຍເນາະ. ແລ້ວກະອັນນີ້ແຮ່ຊາຍເປັນອີກມື້ວານນີ້ເນາະ ເປັນມື້ວານນີ້ພີ່ນ້ອງເອີຍ. ໂທ້ ນີ້ເດ້ພີ່ນ້ອງ ປູນເນາະ ປູນນີ້ເພິ່ນເອົາໄປໃຊ້ສອບໜຶ່ງແລ້ວນີ້ເນາະ ສອງສອບ ເພິ່ນເອົາໄປເທສອບໜຶ່ງແລ້ວ ເພາະວ່ານີ້ ເພາະວ່າມື້ເຊົ້ານີ້ຊ່າງແກ້ວອາດຈະມາຢູ່ພີ່ນ້ອງເອີຍເນາະ ແຕ່ວ່າພໍດີເພິ່ນຄາວຽກຢູ່ທາງບ້ານເພິ່ນນະ ເພິ່ນກໍເລີຍກັບເມືອອີກເນາະ. ອັນນີ້ຕ້ອງຖາມຄຳຫຼ້າອີກກ່ອນວ່າເພິ່ນມາບໍ່ ຫຼືວ່າຈັ່ງໃດ. ມື້ນີ້ກໍຖືວ່າເປັນມື້ງຽບເຫງົາພີ່ນ້ອງເອີຍ. ໂອ້ ຄ້າງຫຶ່ງມາແລ້ວເນາະ. ມັນຕົກເປັນບາງພື້ນທີ່ໄດ໋ພີ່ນ້ອງ ທາງນັ້ນນີ້ບໍ່ໄດ້ຕົກຝົນນີ້ເນາະ ນີ້ ທາງນີ້ບໍ່ຕົກ ນີ້ ມາຕົກຢູ່ແຖວນີ້ ແຖວນີ້ຕົກພີ່ນ້ອງເອີຍ ຕົກເປັນບາງພື້ນທີ່ເນາະ. ເອົາ ພີ່ນ້ອງເອີຍ ກໍຖືວ່າປະມານນີ້ເດີພີ່ນ້ອງເດີເນາະ. ເຮືອນຄຳຫຼ້າກໍຖືວ່າເພິ່ນໄດ້ໃສ່ແບບໃສ່ຫຍັງຮຽບຮ້ອຍແລ້ວເນາະ ຍັງເຫຼືອແຕ່ກໍ່ບາດນີ້ພີ່ນ້ອງເອີຍ. ເພິ່ນປູແບບແລ້ວນີ້ເນາະ ປູແບບເປັນໝ່ອງເຮົາຈະເອົາອັນເທ ໝ່ອງເຮົາຈະກໍ່ຫັ້ນນະພີ່ນ້ອງ ນີ້. ເຮົາຈະກໍ່ຂຶ້ນ ປະມານນີ້ພີ່ນ້ອງເອີຍ ງຽບເຫງົາມື້ນີ້ເນາະ ຫຼາຍຄູ່ຫຼາຍຄົນກະບໍ່ໄດ້ມາເນາະ ຄືທາງຕູ້ສິດ ບ່າວວຽງ ເພິ່ນກະ ເພິ່ນຂ້າມໄປມົກເນາະ ເພິ່ນແລ່ນວຽກເລື່ອງອັນຂອງລູກຂອງອັນບ່າວວຽງ ຫຼານຂອງບ່າວບອດຫັ້ນແຫຼະພີ່ນ້ອງເອີຍເນາະ. ຈັ່ງໃດກໍຂໍໃຫ້ເພິ່ນດີເຊົາໄວໆ ພີ່ນ້ອງເອີຍ ທາງນັ້ນກໍໄດ້ເນາະ. ແລະບາດນີ້ຖືວ່າທາງນຳບ່າວແສນກໍຖືວ່າເບິດງົບແລ້ວບາດນີ້ພີ່ນ້ອງເອີຍເນາະ ເລື່ອງຊື້ເຄື່ອງຊື້ຂອງມາເພີ່ມເຕີມ ຖ້າວ່າມີຫຍັງຂາດເຫຼືອພໍໆ ກໍຖືວ່າບໍ່ມີແລ້ວບາດນີ້ພີ່ນ້ອງເອີຍເນາະ. ພີ່ນ້ອງເຫັນຫຍັງບໍ່ນີ້ ເພິ່ນໃຫ້ໂຊກບໍ່ເນາະບາດນີ້ເນາະ. ຂໍເດີງເຕື່ອມໆມາພີ່ນ້ອງເອີຍເນາະ. ນີ້ ຂໍເດີງເຕື່ອມໆມາແລ້ວນະ. ອຳລາ ໂອ້ຍ ເຮັດນັກເລງແທ້ນີ້ ບໍ່ໃສ່ເສື້ອ. ນີ້ພີ່ນ້ອງເອີຍ ມືດມາແລ້ວເນາະ. ຫຼ້າເອີຍ ຄຳຫຼ້າ ບ່າວແມັກ ບ່າວແມັກ ບ່າວແມັກ. ເຜັດ ເຮັດຫຍັງຄືເຜັດແທ້? ຮະ ກິນຂະໜົມກັດລີ້ນ. ໂອ້ຍ ຍ່າງຜູເມືອຕູ້ຜູເຮົາ. ເອີ ເປົາ ຫຼາຍໆແທ້ນີ້ເຮີ້ຍ. ໄດ້ຫຍັງນີ້ຫຼາຍແທ້ນີ້? ແມ່ນບໍ່ເງິນໃຜ? ໂອ້ ຄືຫຼາຍແທ້? ຮະ? ນຳເຈົ້າພ້ອມບໍ່? ເອີ ແລ້ວກໍມີສົມທົບອີກເນາະ. ເອີ ຄິດວ່າເງິນຂ້ອຍ. ຄຳຫຼ້າ ໄດ້ຫຍັງມານີ້? ໄດ້ໄຂ່ ໄດ້ໄຂ່ ຊື້ກັບນ້ຳສະປາຍ. ສະບາຍດີ ສະບາຍດີ ສະບາຍດີພີ່ນ້ອງ. ຄຳຫຼ້າ ມາຮອດປຸບກໍຊິເມືອໄດ້ແຫຼະ. ເຈົ້າເບິ່ງຝົນເດ້ ຄືຮູ້ແຫຼະ. ລົດໃຫຍ່ຢູ່ເນາະ. ລົດໃຫຍ່ຢູ່. ເອີ ລົດໃຫຍ່ກັບລູກຊາຍເດ້ຈ້ະ. ເອີ ຊິມາຮັບລູກຊາຍ. ມາຖ່າຍກິນເຂົ້ານຳກັນກ່ອນບໍ່? ຖ່າຍກິນເຂົ້າ. ໂອ້ ມັນກໍຢາກຢູ່ແລ້ວ ມັນໜ້າຄືຊິຢູ່ບໍ່ໄດ້ແລ້ວບັດນີ້. ໂອ້ ບໍ່ທັນ ບໍ່ທັນ 18 ນາທີແລ້ວນີ້ ເພື່ອຊິອອກຈາກວິດບ້ານນີ້ກໍພໍແຮງແລ້ວນີ້. ໄດ້ນະ ອຸດສ່າ ໄປເຮັດວຽກເນາະ ເວົ້າແສນມາ. ເຄື່ອງມາຄົບແລ້ວບໍ່ຄຳຫຼ້າ? ໂດຍ. ເຄື່ອງເພິ່ນມາສົ່ງຈັກໂມງນະ? ຮະ? ປູນສາມ ສາມ ແມ່ນ. ມັນໄດ້ແຕ່ສາມສອບ ຕອນແລກວ່າຈະເອົາຫ້າ ພໍດີມັນບໍ່ພໍ ກໍເລີຍເອົາສາມສອບ. ເພິ່ນແຈ້ງຢູ່. ເພິ່ນແຈ້ງຢູ່ບໍ່? ປູນຕົວເກົ່າກໍມີຢູ່ນະວ່າ? ຕົວເກົ່າກໍຍັງ. ເອີ ເກົ່າກໍມີຢູ່. ເງິນ 3000 ນັ້ນແຫຼະເດີນ້ອງເດີ. ໂດຍ ກໍພໍດີເບິດແລ້ວບາດນີ້ ເພາະວ່າເຮົາຊື້ໄມ້ເນາະ ໂດຍ ຊື້ໄມ້ແລ້ວກໍຊື້ບລັອກ ໂດຍ ແລ້ວກໍປູນ ພີ່ນ້ອງເອີຍ ຖືວ່າເບິດແລ້ວບາດນີ້. ຖ້າວ່າ ກໍ 200 ແລ້ວ. ເອີ ຖ້າວ່າມີຫຍັງເພີ່ມເຕີມກໍ ຖ້າວ່າມັນຍັງບໍ່ພໍກໍແມ່ນທາງບໍ່ແສນບໍ່ມີງົບແລ້ວບາດນີ້ ຖືວ່າເບິດແລ້ວບາດນີ້ພີ່ນ້ອງເອີຍເນາະ. ຖ້າວ່າມີໃໝ່ເພີ່ມເຕີມກໍບໍ່ແສນຈັ່ງຊິແຈ້ງອີກເດີ. ໂດຍ ໂດຍ. ພີ່ນ້ອງເອີຍ ເອົາ ຈັ່ງໃດກໍຂອບບຸກຂອບໃຈ ຂອບບຸນຂອບຄຸນທາງພີ່ລັກເພິ່ນຫຼາຍໆ ພີ່ນ້ອງເອີຍເນາະ ທີ່ສົມທົບເຂົ້າມາ ກໍຖືວ່າໃນສ່ວນນີ້ນະແມ່ນພໍຢູ່ດອກເນາະ. ໂດຍ ຄືຊິພໍຢູ່ດອກບາດນີ້ນະ ເພາະວ່າກໍໄດ້ງົບທາງພີ່ລັກ ແລ້ວກໍທາງອັນ ທາງ ຮະ ນີ້ບໍ່? ເອີ ສະປາຍກໍໄດ້ ແຕ່ຢູ່ນີ້ຂ້ອຍກິນບໍ່? ໂດຍ ເອີ ແລ້ວເຈົ້າຊິເມືອແລ້ວເນາະ ຍັງບໍ່ໄດ້ກິນ ຍັງບໍ່ໄດ້ກິນບໍ່? ຍັງເປັນຫ່ວງບໍ່ແສນ ຍັງບໍ່ໄດ້ກິນຢູ່. ບໍ່ຄຳຫຼ້າວ່າ ເອີ ຫາຊື້ໄຂ່ມາຖ້າບໍ່ແສນ. ໂອ້ຍ ຂ້ອຍກໍຢາກຢູ່ນຳຈົນຄ່ຳພຸ້ນແລ້ວ ຂ້ອຍແຕ່ເກົ່າມາ ມັນຊິເມືອໄວປານນີ້. ຂ້ອຍຖ້າກິນເຂົ້າກ່ອນໄດ້ ຂ້ອຍຈັ່ງ ບໍ່ຫຼາຍກໍໄດ້ເນາະ ເຄິ່ງໜຶ່ງ. ເອີ ໂອເຄ ໄດ້ແລ້ວ ໄດ້ແລ້ວ ບໍ່ແສນກິນ. ມີບົດນ້ອຍໆໄຕ່ລົງພ້ອມ. ຂອບໃຈ ຂອບໃຈ. ຖ້າບໍ່ແສນມາກ່ອນວ່າ ຫຼືວ່າຂ້ອຍນະຖ້າກິນເຂົ້າກ່ອນ ຂ້ອຍຊິເມືອ. ເອົາດີໆໄດ້ເດີ ພວກນີ້ຝົນມາເດ້ນີ້. ອໍ ມືດບໍ່ໄດ້ພີ່ນ້ອງເອີຍ. ຂ້ອຍນະຊິແວ່ນາເລີຍຂ້ອຍນະ. ຊິແວ່ນາອີກຢູ່. ສາວມີນາຢູ່ນາເດ້. ຊິກາຍບ້ານໄປໄດ້ ເມືອຄືຕາດາວເອີຍ. ອໍ ໂທ້ ຜູ້ ຕົກແທ້ຈັ່ງຊິໂນນະ ບໍ່ໄດ້ເຫຼືອ. ຢູ່ບ້ານຍັງຕົກຕອນນີ້ນະ. ຕົກຢູ່ບໍ່ຢູ່ບ້ານນະ? ຕົກ ຢູ່ບ້ານກໍຕົກ. ເພາະວ່າສ່ວນຂອງທີ່ວ່າເຮົາສັ່ງມາຮອບກ່ອນນະ ຄືພີ່ ເອື້ອຍລິດຊີ ພີ່ນ້ອງເອີຍເນາະ. ເອີ ລິດຊີເດີພີ່ນ້ອງເດີເນາະ. ບອກເປັນສ່ວນເປັນສ່ວນໄປ ເພາະວ່າຄົນລະທ່ານເດ້. ເບິດແລ້ວບັດນີ້ເນາະ ຢູ່ໃນສ່ວນນີ້ເນາະ ວ່າຊັ້ນ. ພຸ້ນແຫຼະ ບັດນີ້ຍັງຊິຫຼັງຄາເນາະ ຫຼັງຄາຫຼືວ່າບລັອກ ບລັອກອີກ. ຫຼັງຄາ ເລີ່ມກ່ອນຊິມີຫຼັງຄາກໍຕ້ອງມີໂຄງໄມ້ກ່ອນໃດ໋. ລັດຄິວບໍ່ໄດ້ເດ້ ຄິວບໍ່ໄດ້ເນາະ ຕ້ອງມີ ຕ້ອງເອົາເລື່ອງໄມ້ກັບຄ່າຊ່າງ. ແມ່ນຢູ່ ເຮົາ ຖ້າມີສັງກະສີ ບໍ່ມີໂຄງໄມ້ກໍ ແລ້ວຄ່າຊ່າງເຮັດບໍ່ໄດ້ເນາະ. ໂດຍ ໃຫ້ເຮົາມີໂຄງໄມ້ແລ້ວ ຄ່າຊ່າງນະ ໃຫ້ເພິ່ນເອົາຂຶ້ນລົດເນາະ. ໃຫ້ເພິ່ນໄດ້ສັງກະສີບາດນີ້. ແມ່ນໆໆ. ເລີ່ມແລ້ວ ເບິດນີ້ແຫຼະ ເວລາຈັນເຈົ້າມັນກໍເຈົ້າຕື່ມແລ້ວ. ມີແຕ່ຂ້ອຍກັບອັນນ່າ ບໍ່ ຄຳຫຼານນີ້ບໍ່ ຊິໄດ້ກິນເຂົ້າ. ໄປໆ ໄປກັບກ່ອນເດີ. ວ່າບໍ່ໄດ້ກິນເຕັມທີ່ເລີຍ. ເຮົາກໍເບິ່ງໂມງກ່ອນ 20 ນາທີແຫຼະ ເພິ່ນອອກວິດບ້ານນີ້ກໍປະມານ 10 ນາທີ ເພິ່ນເລັ່ງມາຮອດໂຮງຮຽນອີກບາດນີ້ 4 ໂມງບາດນີ້. ຝົນຕົກເນາະ ແມ່ນຸ່ນກໍມາບໍ່ໄດ້ເນາະ. ເປະ ເປະເອີຍ. ເອົາ ຊ່ຳນີ້ໄດ້ ຂ້ອຍອອກໄປເກົ່າກະ. ໂອເຄ ໂອເຄ ເອົາ ສະບາຍດີ. ໂອເຄ ໂອເຄ. ຜູ້ໃດດຽວ ຂ້ອຍກິນເຂົ້າກ່ອນເດີ ກິນເຂົ້າກ່ອນ ຂ້ອຍຊິເມືອ. ເປັນໄດ້ນີ້ ມາຈອດລົດປຶບ ຖ່າຍຄລິບປັບ ເມືອປຶບ. ເອົາແບບນີ້ເລີຍເນາະ. ຮະ ຖ້າບໍ່ເຊັນມາວ່າ ກໍບອກກັບເຂົາ ໃຫ້ກິນເຂົ້າ ຖ້າບໍ່ເຊັນມາວ່າ. ໄປໆໆ ມື້ໜ້າ ມື້ໜ້າຈັ່ງວ່າໄວ້ກັນໃໝ່ເນາະ. ໂດຍ ໂດຍ ໂດຍ. ເອີຍ ພີ່ນ້ອງເອີຍ. ກັບ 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 ມາຮອດ 10 ນາທີ ພີ່ນ້ອງເອີຍເນາະ ກັບເລີຍ. ເອີຍ ລົດ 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 ລົດ. ໄປ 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 ໂອເຄ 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 ໂອເຄ. ໄປ ໄປ ສະບາຍດີເດີ ພີ່ນ້ອງເດີ. ມາຫາລູກຊາຍກ່ອນ ມານຳຫຼັງເມືອກ່ອນນະ. ໂອ້ໂຫ ມາໄດ້ 11 ນາທີໜຶ່ງເດ້. ມາໄດ້ 11 ນາທີກໍເມືອ ພີ່ນ້ອງເອີຍເນາະ. ມື້ນີ້ກໍມັນມືດພົ້ນມານະ ກໍຊິວ່ານີ້. ໂອ້ ເບິ່ງບັນຍາກາດນຳກັນໂລດ ພີ່ນ້ອງເອີຍເນາະ. ໂທ້ ມາຟ້າວເມືອລວນ ພີ່ນ້ອງເອີຍເນາະ. ມາຊ້າເມືອລວນອັນນີ້ເນາະ. ໂທ້ ອຶບ ອຶບ ໂອ້ຍ ນີ້ທາງອອກເມືອຈາກບ້ານຄຳຫຼ້າກະ ອອກເມືອນີ້ກະປະມານ 10 ປາຍນາທີເນາະ. ເຖິງມາຮອດບ້ານກະປະມານພໍດີເປະເດ້. ອອກຈາກນີ້ 20 ນາທີ 30 ນາທີເພື່ອຮອດພຸ້ນ. ມືດມາແລ້ວພີ່ນ້ອງເນາະ ຕ້ອງເມືອ ເປັນຊິຍາກອານົນຄືເກົ່າ. ວ່າຍາມຝົນຊີ້ແຫຼະພີ່ນ້ອງ ຍາມຝົນເນາະ ເພາະວ່າເຮົາກໍບໍ່ຢາກໃຫ້ເພິ່ນຢຸດຫັ້ນນະ ຄືລູກຊາຍກໍເຮົາບໍ່ຢາກໃຫ້ເພິ່ນຢຸດໂຮງຮຽນ ຢຸດຫຼາຍ ມັນຫຼິ້ນໂທລະສັບຫຼາຍ ຢູ່ໂຮງຮຽນແຄ່ແນ່ ເພິ່ນກໍມີເວລາຂອງເພິ່ນ ກໍເລີຍໃຫ້ເພິ່ນຮຽນພີ່ນ້ອງເອີຍເນາະ. ອຶບ ມືດມາແລ້ວ ທາງອັນວ່າເມືອງອາດສະພອນພຸ້ນເດ້ພີ່ນ້ອງເອີຍ ມືດແຮງຂະໜາດເດ້. ໄປພີ່ນ້ອງເນາະ ດຽວວ່າຊັ້ນຈະພັກຄລິບໄປປະມານນີ້ເນາະ ດຽວຖ້າໄປຮອດລູກຊາຍເພິ່ນແລ້ວຈັ່ງໂອ້ລົມກັນໃໝ່ຕໍ່ເນາະ. ໂດຍ ໄກເຕີບເລີຍພີ່ນ້ອງ ເພື່ອຄັນເຮົາຊິລົມເມືອນີ້ ໂອ້ ປະມານ 30 ນາທີພີ່ນ້ອງເອີຍເນາະ. ໄປໆ ພີ່ນ້ອງເອີຍເນາະ ພໍ້ກັນໃໝ່ ພໍ້ກັນໄປຮອດໂຮງຮຽນອານົນເດີພີ່ນ້ອງເດີ. ເອົາ ພີ່ນ້ອງເອີຍ ຕອນນີ້ກະມາຮອດເຊໂນແລ້ວເນາະ ໃກ້ຈະຮອດທາງເຂົ້າ. ໂທ້ ຫຍັງເດ້ພີ່ນ້ອງເອີຍເນາະ ຝົນຕົກພີ່ນ້ອງເອີຍເນາະ ນີ້ຕົກເປັນປອຍໆ ໂອ້ຍເນາະ ມາຕົກກະເຂົ້າເປັນອາທິດແລ້ວພີ່ນ້ອງເອີຍ. ມາຕົກກະຕົກດົນຢູ່ເນາະ ທາງບ້ານເຮົາກະໄດ້ ຝົນໂຮຍເຂົ້າໂຮຍນ້ຳ ຊ່ວງເດືອນ 9 ຝົນຕົກລິນ ອັນນີ້ຄືເອີ້ນຝົນຕົກລິນເດ້ພີ່ນ້ອງເອີຍເນາະ. ຖືວ່າເລີຍເວລາໄປແລ້ວນີ້ພີ່ນ້ອງເນາະ ເລີຍເວລາໄປແລ້ວ ເລີຍເວລາໄປ 2 ນາທີແລ້ວ. ຄອຍພໍ່ຢູ່ຈັກ ຄອຍພໍ່ຄອຍແມ່ ຄອຍພໍ່ຄອຍແມ່ຢູ່. ມາຊ້າພີ່ນ້ອງເນາະ ກະບໍ່ວ່າມາຊ້າ ຢຽບເຕັມທີ່ແລ້ວເນາະ ແຕ່ວ່າມັນກະເພື່ອມາຮອດ ມັນກະໄກເຕີບເລີຍພີ່ນ້ອງເນາະ ໄກເຕີບຢູ່ ກວ່າຈະຮອດທາງເຂົ້າ. ຕົກດິນ. ນີ້ພີ່ນ້ອງເອີຍ ປະມານນີ້ເນາະ. ໃກ້ແລ້ວ ຖ້າລົດແລ້ວຈັກພີ່ນ້ອງເອີຍ ລົດຫຼາຍເນາະ ກໍເລີຍໄປໄວບໍ່ໄດ້. ແລງມາແຮ່ງລົດຫຼາຍພີ່ນ້ອງເອີຍ. ໃກ້ຈະຮອດທາງເຂົ້າແລ້ວ. ພໍດີຖືກຈັງຫວະບໍ່ມີລົດ ໂອ້ຍເນາະ ຈັງຫວະບໍ່ມີລົດຈັກເທື່ອ. ອຶບ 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 ໄດ້ເດ້ ອານົນນ້ອຍເຮົານີ້ເນາະ ນັ່ງຈໍຊໍຢູ່ບໍ່ຈັກ ນັ່ງຈໍຊໍຖ້າພໍ່ແລ້ວ. ເຮີ້ຍ ລຸກປຸບປັບ ຈື່ຮອດລົດພໍ່ ຈື່ຮອດລົດພໍ່ແລ້ວ ອານົນນີ້ ເຈົ້າ ເນາະ. ມາເດີ ອານົນບໍ່ ອານົນບໍ່ ຮະ ໄປລູກ ຕຶງ ໄປ ເຂົ້າໄປລູກ ເຂົ້າໄປ. ອຶບ ໂຕ ໜາວບໍ່ລູກ? ໜາວ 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 ໜາວ. ສະບາຍດີປ້າລຸງຢູ່ ວ່າຖ່າຍຄລິບເດ້. ສະບາຍດີປ້າລຸງ. ນົນຖ້າພໍ່ດົນບໍ່ລູກ? ດົນ. ດົນບໍ່? ດົນຕາຍ. ໂອ້ ວ່າແລ້ວ ໂອເຄ. ພໍ່ແລ່ນຫູຕັ້ງມາອີກແລ້ວ ພໍ່ແລ່ນຫູຕັ້ງມາອີກແລ້ວ. ໂອ້ຍ ວ່າ ໄປຮອດ ພໍ່ຍັງບໍ່ທັນຖ່າຍຄລິບຢູ່. ໄປຮອດໜ້າວຽກຍັງບໍ່ໄດ້ຖ່າຍຄລິບໂລດ. ນົນ ແມ່ໂທມາວ່າ ໃຫ້ໄປຮັບນົນແດ່ວ່າ. ໂອ້ຍ ມາ ໄປຮອດປຸບກໍໄດ້ມາປັບໂລດພີ່ນ້ອງເອີຍ. ພໍ່ຄືບໍ່ມາໄວ? ພໍ່ມາແຕ່ບັກໄກ. ມາແຕ່ໃສ? ມາແຕ່ໄກຫັ້ນແຫຼະ. ມາແຕ່ໃສ? ມາແຕ່ວຽກ ມາແຕ່ໄທ. ເຊເວັ່ນບໍ່? ເຊເວັ່ນ. ບໍ່ ເຊເວັ່ນອາເມລິກາບໍ່? ວ່າດອກ. ພໍ່ຊື້ອັນໂລບັກມາໃຫ້ນົນຈະຈັກ. ໂລບັກບໍ່? ນີ້ພໍ່ບໍ່ຮູ້ໂລບັກເດ້. ມັນແມ່ນຫຍັງໂລບັກ? ມັນຮູ້. ມັນຮູ້ບໍ່? ຂໍເບິ່ງ ເອົານົນຈະເທອອກເດີລູກເດີ. ເກັບໄວ້ຄືເກົ່າເດີ ເກັບໄວ້ຄືເກົ່າເດີ ເອົາໄວ້ຄືເກົ່າເດີ. ເບິ່ງໄດ້ຢູ່ ເບິ່ງໄດ້ ເບິ່ງ ບໍ່ແມ່ນເຄື່ອງຫຼິ້ນເດ້ລູກ. ມັນເປັນກອກນ້ຳ ເປັນກອກນ້ຳ ພໍ່ຈະເອົາເມືອຕໍ່. ແມ່ນບໍ່? ແມ່ນນີ້ບໍ່? ແມ່ນ. ເປັນສາມທາງລູກ. ອໍ ແມ່ນບໍ່? ແບບນີ້. ແມ່ນຢູ່. ໂດຍ ພໍ່ຈະເອົາເມືອຕໍ່ອັນເຄື່ອງຊັກຜ້າໃຫ້ແມ່ແລ້ວ. ເອົາເຄື່ອງຊັກຜ້າອອກມາແຕ່ຫ້ອງນ້ຳ ບັດຊັກເຄື່ອງບໍ່ໄດ້ບາດນີ້. ພໍ່ຈະເອົາເມືອຕໍ່ໃຫ້ແມ່ຊັກເຄື່ອງໄດ້ນະ. ຢູ່ໃສ? ເພາະມັນບໍ່ຖືກກັນ ມັນຕ້ອງເປັນທໍ່ອີກໜຶ່ງດອກ ມັນຄົນລະເບີເດ້ ເອີ ມັນເປັນລະເບີ ມັນຄົນລະເບີ. ໃສ ໃສ ນີ້ຄືກາວລູກ ກາວ ໃສ່ຖົງຢາງໄວ້ຄືເກົ່າເດີ. ມັນເປັນກາວ ມັນເປັນກາວ ອາດຈະເອົາມາຕໍ່ ຕໍ່ແບບນີ້ກໍໄດ້ບໍ່? ຮະ ໃສ ແບບໃດ? ຕໍ່ແບບຊັ້ນບໍ່ໄດ້ ມັນຄົນລະອັນເດ້ ມັນຕ້ອງຕົວນ້ອຍກວ່າຫັ້ນໂດ. ແບບນີ້ນະ ແມ່ນ ມັນຕ້ອງຕົວນ້ອຍ ສົບໃສ່ ແບບນີ້ໄດ້ບໍ່? ເອີ ອັນນັ້ນກະໄດ້ຢູ່ ແບບນີ້ນະ ໂດຍ ໂດຍ ມັນຈະມີໝ່ອງໃສ່ມັນຕ່າງຫາກເດ້ດອກ ມັນຈະມີໝ່ອງ ເອີ ໃສ່ຖົງໄວ້ຄືເກົ່າເດີລູກ. ຮະ ມັດຫຍັງນະ? ມັດເປັນບໍ່? ມັດເປັນບໍ່ລູກ? ມັດແຕ່ມັນກໍຕ້ອງຂອດ ເອີ ມັນຂອດຊັ້ນແລ້ວ ຂອດເປັນ ເອີ ໄດ້ບໍ່ລູກ? ນີ້ມັນບໍ່ເຊິ່ງກັນ ມັນບໍ່ເຊິ່ງກັນ ມັນຈະແກ້ໄດ້ຢູ່ບໍ່ລະ? ຮະ ຈັບດີໆເດີລູກເດີ ຈັບດີໆ ຢ້ານລົ້ມເດີ. ສະບາຍດີປ້າລຸງ ສະບາຍດີປ້າລຸງ. ມີການບ້ານບໍ່ມື້ນີ້ນະ? ມີ ຫຶ? ມີ ມີການບ້ານ ເຮັດການບ້ານ ເມື່ອຕ້ອງເຮັດການບ້ານກ່ອນ ເຮັດການບ້ານໃຫ້ມັນແລ້ວ ຕື່ນເຊົ້າມາຈຶ່ງບໍ່ຟ້າວ. ເຮັດຍາກບໍ່ ຄືເຮັດງ່າຍ? ຮະ ຮະ ເຮັດຍາກຄືເຮັດງ່າຍ? ເຮັດງ່າຍບໍ່? ຝົນຕົກແດ່ ຝົນຕົກເລື້ອຍແທ້ນັ້ນບໍ່? ເຊົ້ານີ້ກໍເກືອບຕົກ ຝົນກະ ມັນຕົກແຮງບໍ່ ກ່ອນພໍ່ຊິມາຮອດນະ? ຮະ? ກ່ອນພໍ່ຊິມາຮອດຕົກແຮງບໍ່? ເອີ ບໍ່ແຮງ ບໍ່ແຮງປານໃດບໍ່? ບໍ່ແຮງປານໃດ ບໍ່ແຮງປານໃດເນາະ. ວ້າຍ ເຮັດຈັ່ງໃດ ສຽວເອີຍ ສຽວເອີຍ ວ່າໄດ້ເດ້ ເວົ້າເປັນບໍ່? ສຽວເອີຍ ໃກ້ຊິແລ້ວໄດ໋ເຮືອນ ສຽວເອີຍ ບອກໄປຕູ້ແມ່ ເຮືອນໃກ້ຊິແລ້ວແລ້ວບໍ່? ຮະ? ເຮືອນໄປຕູ້ໃກ້ຊິແລ້ວແລ້ວບໍ່? ຮະ? ບໍ່ໃຫ້ພໍ່ເວົ້າບໍ່? ງາມຢູ່ບໍ່ເຮືອນໄປຕູ້? ງາມຢູ່ບໍ່? ງາມບໍ່? ຫຶ? ເວົ້າໄດ້ໄໝ? ວ່າແລ້ວພີ່ນ້ອງ ເພິ່ນມັກຕົດຕຶກເດ້. ອ້າຍ ບໍ່ດີ ບໍ່ດີຈະໄປຕົດເນາະ. ເອົາ ພີ່ນ້ອງເອີຍເນາະ ເບິ່ງກ່ອນ ຟ້າເບິ່ງຝົນຊະກ່ອນ. ໂອ້ຍ ມືດໆ ແລ້ວກໍຫົນທາງກໍປະມານນີ້ພີ່ນ້ອງເອີຍ ຄຶ້ມຟ້າຄຶ້ມຝົນ. ເຈົ້າ ຖ້າຝົນບໍ່ຕົກ ລັດກະຍັງບໍ່ທັນໄດ້ມາພີ່ນ້ອງເອີຍເນາະ ແມ່ເພິ່ນມາຮັບແຕ່ເກົ່າ ປົກກະຕິກະແມ່ອານົນມາຮັບເອົາ. ໄປຊະພີ່ນ້ອງເນາະ ທາງບ່າວແສນກະຈະຈົບຄລິບຊະກ່ອນບາດນີ້ເນາະ ພົບພໍ້ກັນໃໝ່ ມາຮອດລູກຊາຍແລ້ວ ພໍ້ກັນໃໝ່ ຕິດຕາມກັນໃໝ່ພີ່ນ້ອງເອີຍເນາະ. ຮະ? ແມ່ມາຈັ່ງໃດ ຝົນຕົກ ຊິໃຫ້ແມ່ມາ ແມ່ມາບໍ່ໄດ້ ມັນຍາກແຫຼະ ທາງເປື້ອນ ພານຸນຕົກ ພະລາດລົ້ມຕຶ້ມ ບໍ່ແຮງແຫຼະ. ເບິ່ງໂທລະສັບພໍ່ໄດ້ບໍ່? ເມົາບໍ່? ບໍ່ເຊົາແລ້ວ. ເອົາຊະ ໂອເຄ ພີ່ນ້ອງ ນອນລຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີ.